ສຳບາຍດີພີ່ນ້ອງ ສຳບາຍດີເອັຟຊີທຸກຄົນທຸກທ່ານ. ພໍ້ກັນຍາມແລງໆ ພີ່ນ້ອງ ບ່າຍ 4 ບ່າຍ 5 ລະ 4-5 ໂມງແລງເນາະ. ບັກສັນເພິ່ນແນ່ເອື້ອຍປ່ອຍລົງມາ ມາຊິມາຂຸດຫຼັກຮົ້ວອ້ອມນາພີ່ນ້ອງ ເພາະວ່າເຮົາຫວ່ານເຂົ້າ ບັດເຂົ້າອອກນີ້ມັນຊິຍາກງົວ ຍາກງົວຍາກໝໍເນາະ. ເຮົາຢາຍຫຼັກມື້ນີ້ສີ່ລົດພຸ້ນນະພີ່ນ້ອງ ເຮົາຂົນສີ່ລົດ ຂົນຜູ້ດຽວ ຂົນແຕ່ເຊົ້ານີ້ສອງລົດ ລອບແລງນີ້ສາມ ຫ້າລົດແລ້ວເນາະ ໄດ້ 60 ກວ່າຫຼັກພີ່ນ້ອງ 60-70 ນີ້ແຫຼະ ຕາອ່ອນມາຕັດໃຫ້ ຢາຍໄວ້ລຽບຮ້ອຍ. ລູກສາວຊິມາຂຸດຫຼັກຊ່ອຍ ໄປໆ ຢ່າ ຈັກຫຼັກເນາະພີ່ນ້ອງ ຄັນແມ່ນຮອບເບິດນີ້ ອັນນີ້ບໍ່ໄດ້ເຮັດຮອບເບິດດອກ ໄດ້ສ່ຳໃດກໍໄປສ່ຳນັ້ນ ປີໜ້າກໍເຮັດຕໍ່ໄປອີກ. ເຫັນບໍ່ ຜູ້ພີ່ນ້ອງ ເຮົາຢາຍຫຼັກໄວ້ລຽບຮ້ອຍ ລູກກໍລົງມາໝົດເລີຍ. ຫາກໍລົງມາ ນັ້ນນີ້ ເດ້ນະ ໄມ້ນະ ເລິກ ຄວາມເລິກມັນນີ້ຊິໃຫ້ມັນສ່ຳກັນເລີຍ ເກືອບມັນຢຽບ. ສະບາຍດີເດີພີ່ນ້ອງ ສຳລັບໂຮງຮຽນ. ທາງເຂົ້າທາງອອກເລີຍ. ເອົາງົວເຮົາໄປຊິໄປແນວໃດ ມັນຍາວຊິນະ ເບິ່ງ ຍາວຊິນະ ມັນຊິເປັນແນວໃດ. ບັດເຮົາມີຫຼັກກໍມາເສີມໃສ່ ບັດຊິຢາກເມືອແນວໃດ ເຮົາກໍມາ ເອົາເຄິ່ງຄັນ ກາງຄັນເດີ ຮະ ໃສ່ກາງຄັນຈຸນີ້ນະ ກາງຄັນ ເອີ ຄັນມັນຢູ່ໃນໃສກໍໃສ່ກາງ ໃສ່ໄມ້ນີ້ ໝາຍຫຼັກບໍ່ ເອົາຂຸດໃຫຍ່ຢູ່ບໍ່ ເບິ່ງຫຼັກ ເບິ່ງຫຼັກ ຊິເອົາຫຼັກໃດໃສ່ກໍຂຸດສ່ຳຫຼັກນັ້ນ ຊ່ອຍກັນ ບໍ່ໄດ້ເຮັດທີ່ເດີພີ່ນ້ອງ. ເບິ່ງເອົາຫຼັກ ຂຸດເລິກຢູ່ ເລິກເລີຍເນາະ ແມັດ 60 ແມັດ 80 ກໍຂຸດ 20 ເຊັນ. ພັດຊິເມືອໄວແທ້ໝາໂຕນະ ເບິ່ງໃຫ້ອາບນີ້ ຂຸດງ່າຍເລີຍ. ສ່ຳໄດ້ວ່າແມັດ 20 ແມັດ 60 ເຈົ້າ ເອົາໃສ່ຫຼັກເດີ ສ່ຳຫຼັກເດີ ຂຸດໃຫ້ມັນລົມຫຼັກ ເບິ່ງພໍຊິຕັດເດີ ແມ່ງມາເບິ່ງດູເພາະ ນັ້ນນະ ມັນໃຫ້ມັນກວ້າງ ເບິ່ງໃນຫຼັກສ່ຳໃດຫຼັກນະ ເຮົາວ່າຄັນຂຸດ ໂອ້ ຂ້ອຍເຫັນກັບບຸເອີຍ ນີ້ເອົາ ມາແມ່ຊັນ ໃຫ້ມັນຖ້ວມຫຼັກໂລດ ເຮັດຫຍັງ ແຄ່ຄວາມເລິກພຸ້ນ ມັນເປັນກວນ ຖືເອົາເລີຍ. ມັນຊິລົມບໍ່ຫຼັກ ໂອ້ຍ ລົມແຫຼະ ເບິ່ງໃນຫຼັກມັນນັ້ນນະ ໃຫ້ບໍ່ຂຸດຈິຫຼໍ່ ຈະເບິ່ງເຮົາບໍ່ເຊິ່ງຊ້ຳ ເອີ ກໍເບິ່ງພໍ່ເຮັດຢູ່ນັ້ນນະ. ທາງຜູ້ໃດຊິເອົາດິນອອກເລີຍ? ຄືເອົາເດີລະ ຂຸດເຊິງໆ ເຮັດຄັກດີໆ. ມັນບໍ່ເຊິງເລີຍ ເຮັດແນວໃດ? ເຮັດໃຫ້ມັນເຊິງ ນັ່ງໂລດກໍໄດ້. ນັ່ງຂຸດບໍ່ເປັນ ເຮົານັ່ງເຮົາ ດິນຊາຍຂຸດມ່ວນພີ່ນ້ອງເອີຍ. ກໍເລື່ອງໃຫ້ກໍຂຸດທີ່ດອກ. ກະຊິເອົາອັນຫຼັກໄດ້ໃສ່ ເຮົາກະຂຸດສ່ຳຫຼັກນັ້ນ. ເອົາ ມັນຖ້ວມຫຼັກນ້ອຍໆນີ້ບໍ່? ເອີ. ຖ້ວມສ່ຳໃດ? ຖ້ວມແລ້ວກໍຢ່າໂລດ. ກໍມັນຖ້ວມຈົນອີ່ຫຍັງ? ມັນຖ້ວມກໍຢ່າຂຸດລົງ ກະມັນພໍດີກັບຫຼັກນັ້ນແຫຼະ ເບິ່ງຫຼັກນັ້ນ. ຫຼັກເອົາລົງໄດ້ຢູ່ດອກ ມັນໃຫຍ່ນະ. ມັນເຊິ່ງເດີ ເຊິ່ງຄັນ ຄັນກາງໂລດ. ນີ້ແຫຼະ ກາງມັນ ມັນກາງຄັນ ຂ້າງເຮົາກັບຂ້າງເຂົາ ບໍ່ໃຫ້ມັນ ມັນກະກັນ. ຄົນລະເຄິ່ງ ຄົນລະເຄິ່ງ ໂອເຄ. ເອີ ຫຍັບເຂົ້າໄປທາງເຮົາພຸ້ນ. ພີ້ ພີ້ ເອີ ຂຸດລົງເຊິ່ງ ໆ. ເຮົາຂຸດເຊິ່ງບໍ່ເປັນ. ແລ້ວທັງກົກ. ໜ້າໃຕ້ເຮົາເປັນດິນຊາຍບໍ່? ດິນຊາຍ ມັນຊິຍາກຫຍັງລະ? ໂອ້ ສູງຂະໜາດເນາະ. ກໍມັນບໍ່ໄດ້ຍາກ ມັນຊິຍາກອີ່ຫຍັງ? ແມັດ 60. ໂຕນີ້ເສົາໃຫຍ່ ຂຸດໃຫຍ່ໆ. ຕັດແມັດ 50 60 ກໍໄດ້ 70 80 ມັນກໍຕັດ. ອ້າວ ເຈົ້າຄືໃຫ້ເຂົາຕັດທາງນີ້? ເພື່ອມັນ ຖືວ່າ ເຈົ້າຄືວ່າເອົານ້ຳລົງມາກິນບໍ່ພໍ່? ມັນກໍເຂັດ. ເຈົ້າລັກເຮົາມາຊິເອົາເຂົ້າຄືບໍ່? ເຮັດວຽກຍາມແລງພີ່ນ້ອງ ບັນຍາກາດດີ. ມັນຄືໜ້ອຍລົງ ໜ້ອຍລົງ. ເຊາະ ເຊາະນັ້ນນີ້ ເຫັນບໍ່ ມັນບໍ່ເຊິ່ງ ກໍເຊາະອອກມານີ້ນີ້. ພໍແລ້ວ ມັນອັນນີ້ແລ້ວ. ຊາຍມັນກໍຂຸດມ່ວນ. ຄືດິນດາກຕິ ຍັງບໍ່ຍັງ. ໄມ້ຫຍັງ? ເຮົາໄປເລືອກເອົາໃນໃສ? ປາດຳໜຶ່ງ. ໂຕນີ້ຄືແຂງແທ້. ຜັງ 30 ເຊັນພີ່ນ້ອງ ຫຼັກນະຄວາມຍາວນະ ແມັດ 80 ແມັດ 60 ແມັດ 50 ກໍມີ. າຊາຍ. ເຈົ້າກໍເອົາເສົານ້ອຍໆຕິ. ບໍ່ຕ້ອງເຊາະ ມັນຊິເຊາະແລ້ວຂຸດລົງເຊິງໆໂລດ. ກໍມັນບໍ່ເຊິງ. ໂອ້ ຍາວເລີຍ. ມັນແຂງເພາະ. ແຂງເປັນເຄິ່ງ. ມາຂຸດເດີເຈົ້ານະ. ໂອ້ຍ ມັນນີ້ ປາດໂທ້ ຕາເວັນກຳລັງຊິຕົກພຸ້ນ ແດງເຄິ່ງໆເລີຍ. ອີຫຍັງນີ້ນະພໍ່? ຫຶ? ລາກໄດ້ນີ້. ເກັບພາບບັນຍາກາດໄວ້ພຽງສ່ຳນີ້ພີ່ນ້ອງ ພໍ້ກັນຄລິບໜ້າ. ສະບາຍດີ. ເຮັດໄຮ່ເຮັດຮົ້ວເຮັດສວນຍາມແລງໆ ກັບລູກສາວ.